ເອົາໄປທາງນັ້ນກ່ອນກໍໄດ້. ເອົາຂຶ້ນ ເອົາດຶງຂຶ້ນນີ້ ດຶງຕົວນີ້ ດຶງນີ້ ເພາະອັນຕົວນີ້ຢ້ານລາວຕົກ. ຂຶ້ນເລີຍ. ອັນນີ້ຕົວລົດຕົວເວກໜຶ່ງ ກັບກັນເດີທ່ານເນາະເດີ. ໂດຍ ໂດຍ ໂດຍ. ໜຶ່ງ ສອງ ສາມ. ນີ້ບາດນີ້ ແນ່ ເໝືອນກັນເນາະ. ລອງອັດເລີຍເນາະ. ອັດເລີຍ ພໍດີແລ້ວແຫຼະ ລາວກໍບໍ່ໄດ້ນັ້ນ ເອົາ ຈະຢຸດລົງມາໜ້ອຍ ມັນ ໄດ້ແລ້ວ. ຄ່ອຍໄປດອກ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີນ້ອງເທບ. ສະບາຍດີ. ພີ່ນ້ອງເອີຍເນາະ ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ລໍຖ້າທາງພະນັກງານແພດເພິ່ນມາກວດ ແລ້ວກໍຈະຂໍຄຳຄິດຄຳເຫັນ ຂໍກັບບ້ານເນາະ. ເພາະວ່າແນວໃດກໍຕ້ອງໄດ້ກັບພີ່ນ້ອງເອີຍ ເພາະມາຢູ່ນີ້ກໍໄດ້ມື້ທີຫົກແລ້ວພີ່ນ້ອງເອີຍ. ມື້ທີຫົກ ເກືອບຮອດອາທິດແລ້ວເນາະ. ແລ້ວກໍຍ້າຍພໍ່ຕູ້ຈັນອອກໄປສູ່ຫ້ອງພາຍນອກລະພີ່ນ້ອງເອີຍເນາະ ຫ້ອງຂ້າເຊື້ອ ແລ້ວກໍໃສ່ຢາຂ້າເຊື້ອອີ່ຫຍັງຕ່າງແລ້ວ ແລ້ວກໍຊິແມ່ນສ່ຳນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າທີ່ໜ້າເປັນຫ່ວງກໍຄືວ່າຕ້ອງໄດ້ກິນເຂົ້າ ມາຢູ່ນີ້ກໍຖືວ່າໄດ້ກິນແຕ່ນົມ ກິນແຕ່ນ້ຳພີ່ນ້ອງເອີຍ. ເຂົ້າເຮົາກໍບໍ່ມີເວລາທີ່ຈະຕົ້ມ ຕົ້ມໃຫ້ກິນກໍຢ້ານມັນຊິທັ່ງອອກຫັ້ນນະພີ່ນ້ອງ ມັນຈະຍາກ ກໍບໍ່ມີນ້ຳລ້າງອີ່ຫຍັງ ກໍຊິອວຍ. ສະນັ້ນແລ້ວກໍມີແຕ່ອາໄສໃຊ້ທາງສົ່ງອາຫານທາງສະໂລມນະພີ່ນ້ອງ ທາງສາຍເນາະ. ປ້ອນທໍ່ກໍບໍ່ເຂົ້າພີ່ນ້ອງ ກືນກໍບໍ່ໄດ້ເດ້. ແລ້ວກໍອັນນັ້ນເນາະພີ່ນ້ອງເນາະ ແລ້ວກໍວ່າເລື່ອງຫຼາຍໆຢ່າງພີ່ນ້ອງເອີຍ. ກໍຖືວ່າຈະໄດ້ກຽມເດ້ ກຽມວ່າເລື່ອງຊື້ແພມເພີດນີ້ ຊື້ຖົງມືອະນາໄມ ຢາຂ້າເຊື້ອອີ່ຫຍັງຕ່າງໆ ພີ່ນ້ອງເອີຍເນາະ. ກໍຊິວ່າຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ໄປຊອກຊື້ກັນກ່ອນເນາະ ໄປບາດນີ້. ແລ້ວກໍຊິມາກິນເຂົ້າກ່ອນພີ່ນ້ອງເອີຍເນາະ. ນ້ອງເທບເພິ່ນກິນອັນຫຍັງເກາະ ໂຈກນີ້ ກິນໂຈກ ບ່າວນຳກໍກິນນີ້ ແກງຜັກພີ່ນ້ອງ ແກງຜັກສົດໆເລີຍ. ແລ້ວກໍຈະມາຊື້ແພມເພີດບາດນີ້. ແມ່ເບິ່ງແພມເພີດ ເອົາເປັນຖົງໃຫຍ່ເດີແມ່ເດີ. ແພມເພີດຜູ້ເຖົ້າພີ່ນ້ອງເອີຍເນາະ. ແມ່ນລະ ຜູ້ຈ່ອຍ ເອົາໜ້ອຍສຸດໂລດແຫຼະ. ໄຂ່ນີ້ ມີຈັກຖົງນີ້ແມ່? ມີອັນ 10 ຊິ້ນບໍ່? 10 ເບິ່ງ ມີ 10 ຊິ້ນນັ້ນແຫຼະ 10 ຜືນ 10 ຜືນ ຜືນໜຶ່ງກໍກຸ້ມວ່າ ເອົາສອງອັນເລີຍແມ່. ເອົາສອງອັນເລີຍພີ່ນ້ອງເອີຍ ພໍເພື່ອ ເພາະມັນບໍ່ມີເດ້ພີ່ນ້ອງຢູ່ພຸ້ນນະເນາະ. ຜືນ ຊິພໍບໍ່ພີ່ນ້ອງເອີຍ ເບິ່ງ. ໝາກເປ້ນີ້ໂລເທົ່າໃດ? 35 ເອີຍ. ອັນຖົງເທົ່າໃດກໍແມ່? ຖົງ 120,000 120,000 ເນາະ. ເອົາສອງຖົງ ສອງຖົງກ່ອນພີ່ນ້ອງເອີຍເນາະ ສອງຖົງກ່ອນ ແລ້ວກໍຜ້າເຊັດ ອັນນີ້ມັນເຊັດຊູປຽກເນາະແມ່ເນາະ? ບໍ່ແມ່ນ ບໍ່ ພຸ້ນເຊັດຊູປຽກສີດຽວ. ໂອ້ ຂໍໂທດ ຂໍໂທດ. ນີ້ ເອົາເຊັດຊູປຽກແດ່ພີ່ນ້ອງເອີຍ ກຽມເນາະ ກຽມເຊັດຂີ້ເຊັດຍ່ຽວ. ວ່າແຫຼະພີ່ນ້ອງເອີຍ ໄດ້ຊ່ວຍໄປ ເອົາຈັກສີ່ອັນ ສີ່ ຜ້າອັດປາກແມ່ ຜ້າອັດປາກ ຢູ່ໃສແມ່ ຜ້າອັດປາກ? ເອົາໄປຕັບເລີຍແມ່ ໜຶ່ງຕັບ ເອົາສອງຕັບ. ອັນຕັບ 10 ພັນນີ້. ແມ່ນ. ເອົາມາຕື່ມແຫຼະ ເອົາຈັກຫ້າຕັບເລີຍ ເພື່ອ ເພາະວ່າຄືວ່ານີ້ໄດ້ໃຊ້ປະຈຳເດ້ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ຫ້າອັນ. ໂດຍ ເອະ ແມ່ມີຖົງຢາງໃຫຍ່ໃສ່ໃຫ້ລູກໄດ້ບໍ່? ຈະໄດ້ຫິ້ວມາ. ແລ້ວຍັງຖົງມືບາດນີ້. ໂອ້ ຫັ້ນຂະຫຍະເອົາເນາະ. ເອີ ຫັ້ນຂະຫຍະ. ຖົງມືໂຕເນາະ ກັນນະພີ່ນ້ອງເອີຍເນາະ. ຮະ ຈັ່ງຊັ້ນພີ່ນ້ອງ ກິນເຂົ້າກິນນ້ຳແລ້ວກໍໄປຊື້ຖົງມືຕໍ່ບາດນີ້ ກຽມກັນເນາະ. ແລ້ວກໍອີ່ແມ່ເພິ່ນກໍຢາກກັບບ້ານແລ້ວເດ້ ເພາະວ່າເພິ່ນຮັບພາລະກິດຕອນຄ່ຳ ຈົນຮອດ 8 ໂມງເນາະ. ແລ້ວບ່າວນັ້ນກໍຮັບພາລະກິດຕໍ່ ເງິນທີ່ວ່າຈ່າຍໄປແລ້ວພີ່ນ້ອງເອີຍ 500,000 ກີບເນາະ. ກໍຖືວ່າໂອນໃຫ້ເປັນທີ່ຮຽບຮ້ອຍເນາະ ຄັ້ງວັນທີ 16 ເດືອນ 11 ເນາະ ປີ 2025 ເວລາ 8 ໂມງ 23 ນາທີ ພີ່ນ້ອງເອີຍ ໂອນເປັນທີ່ຮຽບຮ້ອຍ. ຄືນລະ 500,000 500,000 ໃຫ້ແມ່ພີ່ນ້ອງເອີຍເນາະ. ໃຫ້ຜູ້ອື່ນກະຄືວ່າແຫຼະພີ່ນ້ອງເອີຍ ມັນກະຫາຍາກແດ່ ແລ້ວກະໃຫ້ແມ່ຕົວເອງກະເປັນການຊ່ວຍແມ່ແດ່ ແລ້ວກະເປັນການ ຄືວ່າແຫຼະ ພໍ່ແມ່ FC ເພິ່ນກະສົ່ງເງິນສົ່ງຄຳມາ ກະໄດ້ຈຳເປັນຕ້ອງໄດ້ນຳໃຊ້ເດ້ພີ່ນ້ອງເອີຍ. ຄັນບໍ່ນຳໃຊ້ໂຕນີ້ກະບໍ່ຮູ້ຊິນຳໃຊ້ໂຕໃດ ເພາະວ່າມັນເປັນການທີ່ວ່າຊື້ເວລາພັກຜ່ອນໃຫ້ບ່າວບຸນນຳດ້ວຍພີ່ນ້ອງເອີຍເນາະ. ພີ່ນ້ອງ ຄັນວ່າຊິອຶດຫຼັບໝົດມື້ໝົດຄືນຊີ້ ໂອ້ ບ່າວບຸນນຳແຍ່ນີ້ ທຸກຄົນຄົງຈະມີບັນຫາ ເພາະວ່າທຸກຄົນນີ້ຈະໄດ້ລໍຖ້າ ແຕ່ກະຫວັງແຕ່ເພິ່ງບ່າວບຸນນຳນີ້ແຫຼະພີ່ນ້ອງເອີຍເນາະ. ອ່ະ ຈັ່ງຊັ້ນພີ່ນ້ອງ ກິນເຂົ້າກິນນ້ຳແລ້ວວ່າກັນຕອນຕໍ່ໄປເນາະ. ໂອເຄພີ່ນ້ອງ ຈັ່ງຊີ້ແຫຼະ ແຕ່ລະມື້ພີ່ນ້ອງເອີຍເນາະ ກະຕ້ອງໄດ້ອອກມາກິນເຂົ້າກິນນ້ຳຢູ່ຮ້ານ ເຊົ້າສວຍແລງເນາະ. ໂອ້ ພີ່ນ້ອງເອີຍ ຄຶດຮອດບ້ານຮອດເມືອງ ມາດົນກໍຄຶດຮອດໂລດແມ່. ແມ່ເພິ່ນຈົດລາຍການໃຫ້ເນາະພີ່ນ້ອງເນາະ ຈົດລາຍການໃນການຊື້ເຄື່ອງອີ່ຫຍັງຕ່າງນີ້. ກິນເຂົ້າມື້ນີ້ກະ ລູກເທບເພິ່ນກິນຫຍັງນີ້? ກິນໂຈກນີ້ພີ່ນ້ອງເອີຍ ເພິ່ນປ່ຽນບັນຍາກາດລະ. ບ່າວບຸນນຳກໍຈະມີນີ້ເນາະ ກິນບໍ່ໝົດເຮົາກໍຈະໄດ້ກຽມຫໍ່ໄວ້ໃນການເດີນທາງພີ່ນ້ອງເນາະ. ໂອ້ ມື້ວານນີ້ຊິເປັນໄຂ້ໂອແມ່ລູກນະ ແລ້ວມາຊື້ກິນອັນນັ້ນລະດີ ກິນອັນຫຍັງເກາະ ອັນສົ້ມຜັກ ແລ້ວມັນມີອັນຫຶ້ນຜັກກາດແດ່ ແລ້ວກະຂີງແດ່ ກິນລະດີເລີຍແມ່. ໂອ້ຍ ດີໃຈພີ່ນ້ອງເອີຍ ບໍ່ຕ້ອງໄດ້ຊື້ຢາ. ເອີ ກິນແລ້ວລູກ ໂທ້ ດີໃຈເດ້. ບ່າວບຸນນຳນີ້ກະ ຄັນວ່າຄຶດວ່າຊິເປັນອັນໄຂ້ຫວັດນະພີ່ນ້ອງ ໜຶ່ງກະກິນແບບນັ້ນຫັ້ນເນາະ ກິນປະເພດສົ້ມຜັກ ຜັກກາດມັນຈະຫຶ້ນກັບຜັກກາດຫັ້ນ ແລ້ວກໍວ່າເລື່ອງຂີງຢູ່ໃນຜັກກາດຫັ້ນນະ ເຮັດສົ້ມເນາະ. ອັນທີສອງລະແມ່ນແຈ່ວວາຊາມິພີ່ນ້ອງເອີຍເນາະ. ໂອ້ໂທ້ ຊື້ປາໝຶກມາ ຊື້ຫຍັງມາກິນຈຸ່ມວາຊາມິນີ້ດີໄຂ້ເດ້ພີ່ນ້ອງເອີຍ ເປັນຢາທີ່ວ່າແບບທາງອາຫານ. ບ່າວບຸນນຳນີ້ຈັ່ງຊີ້ແຫຼະ ຄັນບໍ່ອີ່ຫຼີດີມາກນີ້ບໍ່ກິນເດ້ພີ່ນ້ອງ ເລື່ອງຢາເນາະ. ກິນແບບທຳມະຊາດໃສ່ກະຮັກດີເອງພີ່ນ້ອງເອີຍເນາະ. ນີ້ກໍຈະມີຫົວຜັກບົ່ວແດງ ມີຜັກທຽມ ປະເພດນີ້ດີໝົດພີ່ນ້ອງ ເລື່ອງໄຂ້ຫວັດເນາະ. ໄປ ມານີ້ກິນເຂົ້າກັນພີ່ນ້ອງເອີຍ ຕົ້ມຜັກກາດກັນສົດໆ ແລ້ວກະກິນເຂົ້າເນາະ ແລ້ວກະໄປຊື້ຖົງມືຕໍ່ບາດນີ້. ພີ່ນ້ອງເອີຍ ແລ້ວຕອນນີ້ອ້າຍກີແກ້ວເພິ່ນກໍມາຢາມ ສະບາຍດີເນາະ ແລ້ວກໍເພິ່ນກໍນຳເອົາປັດໄຈຈາກ FC ທ່ານແມ່ຢູ່ທາງນະຄອນຫຼວງວຽງຈັນ ພີ່ນ້ອງເອີຍເນາະ ເພິ່ນຊ່ວຍຈຳນວນ 500,000 ກີບເນາະນະ. ຕອນນີ້ກໍຖືວ່າບ່າວບຸນນຳກໍໄດ້ຖືວ່າໄດ້ນັບແລ້ວກໍຄົບຕາມຈຳນວນລະ. ຂອບໃຈອ້າຍເດີ ທີ່ໄດ້ເປັນສະພານບຸນມາຊ່ວຍກັນ. ແລ້ວກໍຕໍ່ໄປນີ້ ເມື່ອກີ້ກໍໄປແລ່ນເບິ່ງທາງທ່ານໝໍເພິ່ນເນາະ ວ່າເລື່ອງອັນກວດນ້ຳຕານ ພີ່ນ້ອງ ຂາດແຕ່ອັນດຽວກວດນ້ຳຕານ ຢ້ານນ້ຳຕານຫຼຸດ ມື້ວານນີ້ຫຼຸດເດ້ ມື້ວານນີ້ຫຼຸດ 70 ພີ່ນ້ອງ ມື້ນີ້ຂຶ້ນ 154 ຖືວ່າປົກກະຕິ. ສະນັ້ນເພິ່ນກໍຈະກຽມກັບບ້ານ ບ່າວບຸນນຳກໍໃຫ້ທາງນ້ອງຊາຍເນາະ ເພາະວ່າໃຫ້ນ້ອງຊາຍເອົາລົດໄປໄວ້ຂ້າງນອກ ຈະມາໄວ້ນີ້ພີ່ນ້ອງເອີຍ ຈະໄວ້ນີ້ ແລ້ວກໍຈະໄດ້ມາຮັບເອົາກັນຢູ່ນີ້ ແລ້ວກໍຈະໄດ້ໄປຊື້ຜ້າເສື່ອ ຊື້ຜ້າເສື່ອພີ່ນ້ອງເອີຍ. ແລ້ວກໍມີອັນມື້ກີ້ນີ້ພີ່ນ້ອງເອີຍ ຕອນເຂົ້າມາມື້ກີ້ເນາະ ມີທາງຍາແມ່ເຈຍວອນ ເພິ່ນກໍສົ່ງເງິນມາຈຳນວນ 100 ຫຼຽນ ສົມທົບກັນພີ່ນ້ອງເອີຍເນາະ. ຄືວ່າຈະສົມທົບກັນ ຊື້ເລື່ອງແພມເພີດ ວ່າເລື່ອງທຸກຢ່າງທີ່ວ່າເຮົາຈະໄດ້ນຳໃຊ້ອະນາໄມຢູ່ພຸ້ນແຫຼະ ຢູ່ບ້ານພໍ່ຕົງເລື່ອງເຮົາພີ່ນ້ອງເອີຍ. ຂອບບຸນຂອບຄຸນທາງຊ່ອງຍາແມ່ເດີເນາະ ທີ່ວ່າໄດ້ຊ່ວຍໄດ້ສູ້. ຕໍ່ໄປກໍຈະໄປຊອກຜ້າເສື່ອເດ້. ແມ່ນ ເອົາຜ້າເສື່ອ ເອົາໝອນ ແລ້ວກໍວ່າເລື່ອງຜ້າຄັນຮົ່ມນີ້ ບໍ່ເປັນຫຍັງຕິບໍ່ເນາະ ລົດບໍ່ໄດ້ດອກເນາະ. ເອົາຜ້າຢາງ ຜ້າປົກກໍໄດ້. ເນາະ. ຟ້າແດງຫັ້ນແຫຼະ. ໂດຍ ໂດຍ ເພາະວ່າ ບໍ່ໄດ້ດອກ ຄັນຮົ່ມນະ. ຊິໃຫ້ນ້ອງຊາຍເປັນຜູ້ຂັບລົດ ແລ້ວນ້ອງຊິນັ່ງຢູ່ນອກຫັ້ນນະ ແລ້ວກໍດູແລລາວຢູ່ນອກ ເພາະວ່າຕອນ ຄັນວ່າບ່າວເຟືອງມາກໍຊິແມ່ນ ລາວກໍສຳຄັນສາວລີບໍ່ໄດ້. ມີຊັອດເດັດຊິບອກ ອັນນັ້ນເດີ ບ່າວເຟືອງວ່າຊິ ເດີ ຫາກໍຮູ້ໄດ້ວ່າລູກແມ່ນລູກເຮົາ ວ່າຊີ້ເດ້. ລູກສາວລີນະ. ສົມເຫັນບໍ່ ລາວຈຶ່ງວ່າເອົາໃຈໃສ່ເອົາແທ້ເອົາວ່ານະ. ລາວນອນກໍຖາມເນາະ ນ້ອງຖາມວ່າ ອ້າວ ລູກເຈົ້າຈັ່ງໃດ? ເຂົາກໍເລີຍຢູ່ນຳຜົວເຂົາມາແຕ່ກີ້. ໄອ້ ຕອນຢູ່ນຳຜົວນະ ເຮົາໄປເຮັດສາມເທື່ອແລ້ວວ່ານະ. ໂອ້ ນ້ອງວ່າ ແລ້ວນ້ອງມາສັງເກດເບິ່ງ ອັນນີ້ບໍ່ແມ່ນວ່າລາມາແລ້ວລາມົກເດີພີ່ນ້ອງເອີຍ. ສົມພໍນີ້ບ່າວບຸນນຳກໍມາເຫັນວ່າ ເອົ້າ ໄອ້ເຟືອງນີ້ຄືວ່າເອົາໃຈໃສ່ດີແທ້ຫັ້ນນະເນາະ ຫ່ວງຄືກັບແບບຕົວເອງ ແຕ່ບໍ່ກ້າບອກນ້ອງນະ. ແລ້ວບັດນີ້ໃນເມື່ອທຸກຢ່າງມັນເປັນແນວນີ້ແລ້ວ ໝໍໄລກໍບໍ່ມີໂອກາດທີ່ວ່າຈະໄດ້ມາຢູ່ບ້ານຜາຕອງເຫຼືອງແລ້ວ ກໍຖືວ່າລາວເວົ້າຄວາມຈິງ ສົມພໍລາວຈຶ່ງຮັກເອົາແທ້ເອົາວ່າ. ມາເບິ່ງອັນຢູ່ນຳໝໍໄລນະ 3 ເດືອນນະບໍ່ມີລູກ ແລ້ວກໍບໍ່ກິນຢາຄຸມອີ່ຫຍັງແມ່ນບໍ່? ແຕ່ລະເດືອນ ເອົາ ກໍຄືວ່າຊິມີແລ້ວບໍ່ມີ ຄືວ່າຊິມີແລ້ວບໍ່ມີ ຄືວ່າຊິບໍ່ມີ ຈົນໝໍນີ້ມາ ມາແລ້ວຢູ່ເລີຍບາດນີ້. ແລ້ວລາວຍັງວ່າໝັ້ນໃຈ 90 ເປີເຊັນວ່າແມ່ນລູກລາວ ແຕ່ວ່າທີ່ແນ່ໆກໍຄືລາວວ່າ ບັດອອກມາແລ້ວໃຫ້ນ້ອງໄປກວດເບິ່ງກ່ອນ ແລ້ວກໍເບິ່ງໜ້າຕາກ່ອນ ລາວວ່າຊີ້ໃດ໋. ໜ້າຕາແມ່ນ ແມ່ນ ໂອ້ ໂດນນັ້ນເດ້ ຮັກແທ້ຮັກວ່າ. ບາງທີກໍອ່ານວ່າໝັ້ນໃຈວ່າຕ້ອງແມ່ນລູກຕົວເອງນີ້ 90 ເປີເຊັນແລ້ວ. ເພາະວ່າລາວມາເບິ່ງ ສັງເກດເບິ່ງ ກໍຊິແມ່ນແດ່ບໍ່ເວີຍ ມັນແບບວ່າເວົ້າເລື່ອງ ຄືຢູ່ນຳໝໍນັ້ນນະ ມັນກໍເປັນຄົນພິການ ນ້ຳເຊື້ອບໍ່ແຮງ ແລ້ວກໍບໍ່ກິນຢາ ຢາຄຸມບໍ່ໃຫ້ກິນເດ້ ເພາະນ້ອງຢາກໄດ້ເນາະ ແລ້ວກໍທຸກຢ່າງມັນບໍ່ມີຈັກເທື່ອ 2-3 ເດືອນ ຄົນເຮົາຄັນຊິມີນະ ເດືອນດຽວມັນກໍມີ ອັນນີ້ 3 ເດືອນພີ່ນ້ອງບໍ່ມີ. ແມ່ນ ຈົນມີອັນເທວະດານີ້ມາຊ່ວຍ ຕັ້ງແຕ່ຕອນອັນວ່າເລື່ອງອັນເຈົ້າຈົກຮີເຮົາເຮັດຫຍັງຫັ້ນນະ ຕັ້ງແຕ່ຕອນນັ້ນເດ້ ແລ້ວກໍມາຖາມຂຶ້ນສອງຜົວເມຍໝົດ ແລ້ວສາວລີກໍບອກວ່າ ແມ່ນໄອ້ອ້າຍ ສະຫຼາດເດ້ ເຈົ້າວ່າ ຈອມໃຫ້ອີໄລນີ້ໄປເຮັດວຽກອື່ນ ແລ້ວກໍໂມຍໄປຫານ້ອງ ແລ້ວກໍລົມນ້ອງ ແລ້ວກໍຄຶບເລີຍເດ້ ທີໜຶ່ງຢູ່ຂອບເຂດໜອງປາ ບັດທີໜຶ່ງ ບັດທີສອງເລີຍສວນມັນຕົ້ນ ບັດທີສາມເລີຍໄປຫາກິນຢູ່ອັນປ່າ ແລ້ວມັນຊວນໄປນະ ໄປແລ້ວມັນຮຽບຮ້ອຍວ່າຊັ້ນ. ໂອ້ ແລ້ວກໍເອົາ ວ່າກັນໄປນັ້ນ ອັນນີ້ບໍ່ແມ່ນເວົ້າອັນບໍ່ດີບໍ່ງາມເດ້ພີ່ນ້ອງເອີຍ ອັນນີ້ ເພາະວ່າຢາກ ອັນກະຊິເວົ້າຕໍ່ໜ້າໄອ້ເຟືອງ ກະຢ້ານລາວ ເຮົາເປີດກ້ອງລາວຊິອາຍ ອັນນີ້ຄືເຮົາຖາມມາໝົດແລ້ວເນາະ. ໄປ ບາດນີ້ວ່າເລື່ອງຊື້ຜ້າເສື່ອຕໍ່ພີ່ນ້ອງເອີຍເນາະ. ຕາຢາກຫົວເດ້ພີ່ນ້ອງເອີຍ. ວ່າຊິແທ້ມັນເຂົ້າກັນມາກ່ອນ. ແມ່ນ ກະດີໃຈເດ້ ຄັນວ່າເປັນອັນນັ້ນແທ້ ໄອ້ເຟືອງລາວກໍບໍ່ມີລູກເນາະ. ສົມພໍນີ້ ນ້ອງຊວນມານີ້ ປົກກະຕິລາວຕ້ອງມານີ້ ຢ່າແຫຼະເນາະ ບໍ່ໄປລະ ບໍ່ມີຜູ້ໃດເບິ່ງສາວລີວ່າຊີ້ເດ້. ອ່ະ ພີ່ນ້ອງ ຈັ່ງຊັ້ນເນາະ ໄປຊື້ຜ້າເສື່ອກ່ອນ. ດີໃຈພີ່ນ້ອງເອີຍ. ຖືວ່າຕອນນີ້ນ້ອງຊາຍກໍມາຮອດແລ້ວພີ່ນ້ອງເອີຍເນາະ ກໍຊິຖອຍລົດເຂົ້າມາໄວ້ນີ້ ແລ້ວກໍຊິເອົາພໍ່ຕູ້ຈັນຂຶ້ນລົດຂຶ້ນລາງເນາະ. ແຕ່ວ່າຕອນນີ້ກໍໄດ້ຊື້ທຸກຢ່າງ ຖົງມືນີ້ ມີຖົງມື ແພມເພີດ ນ້ຳຂ້າເຊື້ອ ແລ້ວກໍແລ່ນຢູກແລ່ນຢາທີ່ນາຍໝໍເພິ່ນໄດ້ບົ່ງມະຕິ ເພື່ອເຮົາຈະໄປກິນຢູ່ບ້ານຕໍ່ເນາະ. ຂອບອົກຂອບໃຈພີ່ນ້ອງເອີຍ ການຫ່ວງໃຍຂອງທ່ານໝໍທຸກໆທ່ານເນາະ. ມາຊິເບິ່ງຕຳແໜ່ງລົດໃຫ້ທາງນ້ອງຊາຍກ່ອນ. ນ້ອງຊາຍໄປມາ ແຕ່ວ່າໃຫ້ນ້ອງຊາຍເປັນຜູ້ຂັບລົດ. ໂອ້ ມາແຕ່ບ້ານພຸ້ນແຫຼະພີ່ນ້ອງເອີຍ. ແລ້ວກໍບ່າວບຸນນຳກໍຈະໄດ້ນັ່ງຢູ່ນອກ ພໍໄດ້ກຽມຜ້າຫໍ່ເສື່ອ ກຽມໝອນອີ່ຫຍັງຕ່າງເປັນທີ່ຮຽບຮ້ອຍລະ. ມາແລ້ວ. ໂອເຄ. ມາລະ ກວດເບິ່ງຜ້າເສື່ອຫຍັງຕ່າງໃຫ້ເນາະ. ໂອ້ ດີໃຈຍັງນ້ອງຊາຍຍັງມາຊ່ວຍທັນພີ່ນ້ອງເອີຍ. ໂອເຄ ຄຽມເບິ່ງ ມີເປົາຫຍັງ? ໂທ້ ຫ້ອຍກັບກີ້ ໂອ້ ອ້າຍຮັກເພິ່ນໃຫ້. ນີ້ແຫຼະພີ່ນ້ອງເອີຍ ຄວາມຮັກຄວາມແພງຂອງຄົນເຮົາສ້າງຄວາມດີນີ້ ໃສກໍມີໝົດພີ່ນ້ອງເອີຍ. ອັນນີ້ແມ່ນຫຍັງນີ້? ປູ. ໂອ້ ຜູ້ໃດຫານີ້ ປູນີ້? ຫ້ອຍ ອ້າຍຫຼານນັ້ນ. ມາ ບັດນີ້ເຮົາມາປູເດ້ເນາະ ປູສາດ ມາຂຶ້ນປູສາດເດ້. ປູສາດດີໆ. ອ້າຍກີ້ເຝົ້າອັນຢູ່ໃນ. ປູດີໆ. ພັບຫົວໄດ້ບໍ່ນ້ອງ? ເພາະຈະໄດ້ອັດຟ້າວຖ່າຍ. ເພາະນັ່ງໃນມັນຊິເໝັນ ມັນຊິຍາກເຮົາ ມັນຢ້ານພະຍາດພະເຍົາຫັ້ນແຫຼະ. ເອົາຜ້າກັງໄປນຳເອົາ. ປ້າ ນ້ອງ ຄືວ່າແນ່ ເຮົາໃສ່ເນີມັນຊ່ຳ ເຮົາໃສ່ຜ້າປິດປາກເອົາໜຶ. ແລ້ວເປັນປອດເປັນນັ້ນກໍ ໃສ່ຂ້າງຫຼັງກໍໄດ້. ເຂົາໃສ່ດົນໄດ້ ເຂົາກໍຍັງໃສ່ທາງນອກຄືກັນເນາະ. ໃສ່ຂ້າງຫຼັງແລ້ວເຮົາກໍອັນນັ້ນ ແນ່ ໃຫ້ລາວນອນ ມັນກໍສະບາຍເດ້. ອ້າຍກໍຊິນັ່ງນັ້ນ. ອັນນີ້ແມ່ນດີໆ. ໂອ້ ປູນີ້ ອ້າຍກໍຊິມານັ່ງທາງນັ້ນແຫຼະອ້າຍເນາະ. ນັ່ງນີ້ກໍໄດ້. ແລ້ວເຮົາຈະໄດ້ໃຊ້ຜ້າກັງຢູ່ແມ່ນບໍ່? ເອົາຜ້າກັງ ເພື່ອບໍ່ກັງເລີຍກໍແລ້ວ ຕາກແດດໄປນຳກັນເລີຍ. ຮ້ອນນະ. ກະອົດເອົາແຫຼະ ເຮັດແນວໃດ. ເອົາ ຫວັງວ່າຟ້າຄົງຈະບົດເນາະ ເພາະຕອນນີ້ບໍ່ມີເມກຈັກກ້ອນ. ພີ່ນ້ອງເອີຍເນາະ ໄປເອົາພໍ່ຕູ້ຈັນ ແລ້ວກໍວ່າກັນຕອນຕໍ່ໄປ ພີ່ນ້ອງເອີຍເນາະ. ກຽມແລ້ວເດ້ພີ່ນ້ອງເອີຍ ກຽມອອກເດີນທາງ. ອ້າຍ ສ່ວນອັນໃບອອກໝໍຫັ້ນ ນີ້ເນາະ ຝາປາກນີ້. ສ່ວນໃບອອກໝໍຫັ້ນ ອ້າຍມາເອົາໃຫ້ນ້ອງເດີ ເພາະນ້ອງເຊັນໄວ້ໝົດລະ ເພິ່ນວ່າ. ເພາະວ່າມັນຈະໄດ້ໃຊ້ເວລາໜ້ອຍໜຶ່ງ. ສະນັ້ນໄລຍະທາງເຮົາໄກ ເຮົາກໍຕ້ອງໄປກ່ອນຫັ້ນນະເນາະ. ເພິ່ນຖອດໝົດແລ້ວເນາະ ຖອດຮອດຍ່ຽວ ຖອດອັນຫຍັງຕ່າງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຈະໄດ້ລຸຍຊ່ວຍກັນແຫຼະພີ່ນ້ອງເອີຍເນາະ. ນ້ອງຊາຍກໍມາຮອດແລ້ວພີ່ນ້ອງເອີຍ. ເບິ່ງ ອັນຂໍຄວາມຊ່ວຍເຫຼືອໃຫ້ທາງອ້າຍກີ້ເພິ່ນເປັນມືກ້ອງພີ່ນ້ອງເອີຍເນາະ. ຢືນມຸມນີ້ເດີ ຖ່າຍກໍຖ່າຍຍາກເດີພີ່ນ້ອງ. ສອງຄົນກັນຫ້າມນະ ເອົາໄປໝໍ້ນະ. ຕົວເຂົ້າໄປນຳເພິ່ນນຳ ໂຍນເຂົ້າມາພີ້. ສະທ້ອງໄດ້ໄວ້ນະ ສະທ້ອງໄວ້ກ່ອນ. ເຮົາເຂົ້າໄປຈ່າຍອອກເອົາເພິ່ນນັ້ນນະ. ເອົາມືຢູ່ ຈັບກໍໄດ້ນະ. ນັ້ນນະ. ສາຍເປັນບໍ່ຫັ້ນເດ້. ໂອ້ ສະຕິກມັກເລີຍ ສະຕິກມັກ. ສ່ວນສະຕິກກໍນີ້ຂອງຟ້າເລີຍ. ສະຕິກວ່າຄັນກະຢາ ຄັນແມ່ນ ລໍເດ້ ຄັນແມ່ນນ້ອງຊາຍອ້າຍ ຄັນເອົາໝົດ. ໂອ້ຍ ເອົາໂຕນີ້ເນາະ ສຸດຢາກຂີ້ເໝັນ ປາກເໝັນ ບໍ່ເຂົ້າຕ້ອງມັນ. ລໍຖືກແລ້ວ ອັນນີ້ແຫຼະ. ບໍ່ ໂຕຕ້ອງໄປໄດ້ບໍ່? ກັບບ້ານເຮົາເນາະ ກັບບ້ານ ລູກຄ້າກັບບ້ານເດີ. ແນ່ ກະຕັດຫົວກະຮູ້ສຶກແລ້ວ ເອົາແລ້ວ ເມືອບ້ານເຮົາເນາະ. ເມື່ອກີ້ລຸກຊິພົ້ນຍ່ຽວ ເມື່ອກີ້ລຸກຊິພົ້ນຍ່ຽວ. ມາເບິ່ງ ນ້ອງຈັບທາງ ຈົມກົ້ນແລ້ວ ຈົມ ເອົາຜ້າຕົວນີ້ນີ້ອອກ ບໍ່ແວະເພິ່ນເດ້ ເນາະ. ລາວຈະລຸກເອງຊັ້ນນະ. ບໍ່ລຸກແລ້ວ ຈົມເຂົ້າ ແລ້ວກອດເຂົ້າ ແລ້ວສອດໃສ່ແອວເດ້. ເອົາໄປທາງນັ້ນກ່ອນກໍໄດ້. ເໝັນກະດອກ. ເອົາຂຶ້ນ ເອົາດຶງຂຶ້ນນີ້ ດຶງຕົວນີ້ ດຶງນີ້ ເພາະອັນຕົວນີ້ຢ້ານລາວຕົກ. ເອີ ຂຶ້ນເລີຍ ລັອກບໍ່? ໂຍນນີ້ຕ້ອງໂຍນທາງຫົວໄປກ່ອນເລີຍເນາະ. ເອີ. ໂອເຄ ເອົາ ໂຍນໄດ້. ເອົາເດີ ເບິດທຸກຄົນເມືອກ່ອນເດີ. ຂໍໃຫ້ທຸກຄົນຢູ່ດີມີແຮງເດີ ປອດໄພກັນເບິດທຸກຄົນເດີ. ກັບກ່ອນ. ໂດຍ. ກັບແລ້ວ. ອັນນີ້ຕົວລົດຕົວເວກໜຶ່ງ. ກັບກັນເດີທ່ານເນາະເດີ. ໂດຍ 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 ໂດຍ. ພໍດີດຽວກັບມາໃໝ່. ດີກັບມາໃໝ່ ເພິ່ນກໍບອກແລ້ວເນາະ. ໂອ້ ນ້ຳຫອມນີ້ຫອມດີໂອ. ໄປນີ້ເລີຍ. ນ້ຳຫອມສະກັດຈາກທຳມະຊາດ. ເອົາໄວ້ໃນລົດ. ນ້ອງຕ້ອງໄປຢູ່ຫ້ອງນ້ຳ. ເອີ ເອີ ເອີ. ນີ້ແຫຼະ ເຫັນໄປເຫັນມາກໍຮູ້ໄປເລີຍ. ເອີ ເອົານີ້ລົງມານີ້ ເອົາຝານີ້ລົງ. ບ້ານເຮົາ ບ້ານນີ້. ດຶງຕົວນີ້ບໍ່ ຕົວເກາະນີ້ນີ້ ເອົາຂຶ້ນກ່ອນ. ເອີ. ກະຮົ່ມກໍໄດ້ ເຮົາຢູ່ນີ້ມັນຈະລົມ ມັນຈະໄກດອກ. ພະຍາຍາມຈັບຈິງໆ ກັງຝົນນະ. ເອົາຜ້າບໍ່? ເອົາຜ້ານີ້ ເອົາຜ້ານີ້ນະບັງຫົວນະ. ບໍ່. ເອີ ເອີ ໄດ້ ໄດ້ ຈັບນັ້ນ. ໄປ. ນອນອີກ. ເອີ ລະຮ້ອງອໍແລ້ວ ຢ່າເພິ່ງຮ້ອງນະ. ໜຶ່ງ ສອງ ສາມ. ເອີ ນີ້ບາດນີ້ ແນ່ ກັນເນາະ. ອັດເລີຍເນາະ. ອັດເລີຍ ເອົາລົງກ່ອນ. ເນາະ ອັນນີ້ເອົາ ເອົາອັນນີ້ເຂົ້າໄປໄວ້ນະ ອັນນີ້. ບາດໜຶ່ງ ອໍ ໂທ້ ເມື່ອຍ ໂອ້ ຫາຍໃຈແຮດເລີຍເຮົາ. ຊິກັບແລ້ວ. ອັນນີ້ກໍຢ້ານມັນພໍດີແລ້ວເນາະ. ພໍດີແລ້ວແຫຼະ ລາວກໍບໍ່ໄດ້ນັ້ນ ເອົາ ຈະຫຼຸດລົງມາໜ້ອຍ ມັນ ເອີ ໄດ້ແລ້ວ. ເອີ ຄ່ອຍໄປດອກ. ຢ່າງດຳເອົາຊະນີ້ເອົາ. ນັ້ນເນາະ. ຕອນນີ້ເອົາກາງກົດໄປເອົາ. ເອົາ ຢູ່ດີມີແຮງຢູ່ບ້ານເດີ ທ້າວຈັນເດີ. ບໍ່ເຈັບຕື່ມແລ້ວເດີ ບັດນີ້ ໄປບ້ານໄປດີ. ເອົາ ຍັງບໍ່ທັນໝົດເທື່ອເດີ ຈັບຕໍ່ກ່ອນ. ລາວລຸກໄປຍ່ຽວແລ້ວເມື່ອກີ້ນະ ລຸກໄດ້ແລ້ວ ປາດໄດ້ແລ້ວ. ລຸກໄປ ລຸກໄປຫຍັງ ເປີດຍ່ຽວ. ກິນເຂົ້າຢູ່ບ້ານ ລາວກິນເຂົ້າບໍ່ໄດ້ ຄັນກິນເຂົ້າໄດ້ກໍນັ້ນແຫຼະ. ມາຕອນນັ້ນລຸກຍ່າງບໍ່ໄດ້ເທື່ອ ຕອນມາໃໝ່. ບໍ່ໄດ້ເລີຍ ລາວກິນເຂົ້າບໍ່ໄດ້ເດ້. ຢູ່ນີ້ລາວກິນແຕ່ນ້ຳເກືອ. ເພິ່ນເອົາໂຈກຫຍັງຕົ້ມລາວກິນ. ເດີ ເດີ ນ້ອງຈະໄດ້ນັ້ນ ຂອບອົກຂອບໃຈນຳອ້າຍຫຼາຍໆ ເອີ ພີ່ນ້ອງເອີຍເນາະ. ໂອ້ຍ ອັນນີ້ໃສ່ກໍ ແລ້ວກໍຊິບຢູ່ໃສ? ເອົາ ຊັ້ນນະພີ່ນ້ອງເອີຍ ວ່າກັນຕອນຕໍ່ໄປເນາະ. ພີ່ນ້ອງເອີຍເນາະ ຕອນນີ້ພວກເຮົາກໍໄດ້ເດີນທາງອອກຈາກແຂວງໄຊຍະບູລີກັນແລ້ວເນາະ. ໜ້າທີ່ບ່າວບຸນນຳກໍຄືນີ້ ເອົາຄັນຮົ່ມນີ້ພີ່ນ້ອງເອີຍເນາະ ກາງໃຫ້ ຄ່ອຍໄປຈັ່ງຊີ້ແຫຼະພີ່ນ້ອງເອີຍ. ກັບກ່ອນເດີ ບໍ່ໃຫ້ໄດ້ມາຕື່ມເດີ ໂຮງໝໍເດີ. ໃຫ້ພາຕົງເລື່ອງໃຫ້ FC ບ່າວບຸນນຳທຸກໆຄົນຢູ່ດີມີແຮງກັນເດີເນາະ ໃຫ້ກຳລັງໃຈກັນພີ່ນ້ອງເອີຍເນາະ. ມື້ນີ້ເຮົາກັບບ້ານກັນ ນີ້ ຊີ້ແຫຼະພີ່ນ້ອງເອີຍ ບ່າວບຸນນຳກໍທຳໜ້າທີ່ກາງແດດ ບໍ່ໃຫ້ຖືກແດດເນາະ ໃຫ້ນ້ອງຊາຍຂັບລົດໃຫ້ພີ່ນ້ອງເອີຍ. ນັ້ນແຫຼະ ໄປພີ່ນ້ອງເດີນທາງກັນເນາະ. ພີ່ນ້ອງ ແລ້ວໆ ມາຮອດຕອນນີ້ເນາະ ເຮົາກໍມາຮອດນີ້ແຫຼະພີ່ນ້ອງເອີຍ. ໂອ້ໂທ້ ອັນນີ້ກະຊີ້ແຫຼະ ເອົານີ້ແດ່ ອັນນີ້ແດ່ພີ່ນ້ອງເອີຍ ເພາະວ່າມັນຟ້າລົມແຮງເດ້ເນາະ ມັນກະ ສູ້ໆເດີ ຈັ່ງໃດກໍມາຮອດເຮືອນແລ້ວເນາະ ສູ້ໆເດີ. ເປັນຫຍັງລະພີ່ນ້ອງເອີຍ ກໍຈະໄດ້ແວະຊື້ເຂົ້າຈີ່ເນາະ ເປັນເຂົ້າຈີ່ປາເຕ້ທີ່ວ່າມີຊື່ສຽງໂດ່ງດັງທີ່ສຸດຢູ່ໃນແຂວງໄຊຍະບູລີພີ່ນ້ອງເອີຍ. ມັນກະແຂງແຮງແລ້ວລະພີ່ນ້ອງເອີຍ ຮູ້ສຶກຮູ້ຕົວ ຮູ້ວ່າຢາກປວດຍ່ຽວແລ້ວເດ້ມື້ເຊົ້ານີ້ ແຕ່ຕອນນີ້ເຮົາກໍໃສ່ແພມເພີດແລ້ວພີ່ນ້ອງເນາະ ໃສ່ແພມເພີດໃຫ້ເພິ່ນແລ້ວ ນີ້ ສູ້ໆ ເມືອບ້ານເຮົາ. ຈັ່ງຊັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ. ແລ້ວກໍວ່າກັນໄປໃນຄລິບຕໍ່ໄປເນາະ ເພາະວ່າຕອນນີ້ທາງນ້ອງຊາຍກະກຳລັງໄປຊື້ເຂົ້າຈີ່. ໄປ ບ່າວບຸນນຳກໍຊິໄປເອົາເຂົ້າຈີ່ກ່ອນ. ໂດຍ ສະບາຍດີ ອັນ ພາພໍ່ອາຈານໄປໂຮງໝໍ. ໄປເຮັດບຸນໃຫ້ອັນນັ້ນ. ໂອ້ ໂດຍ ສະບາຍດີ. ເຮັດບຸນໃຫ້ອັນ ໂດຍ ຍ່າມານອນຫັ້ນເດ້. ໂອ້ ໂອ້ ເພິ່ນເຮັດບຸນແລ້ວ. ແລ້ວມື້ນີ້. ໂອ້ ໂດຍ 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 ສະບາຍດີເດີ ສະບາຍດີ. ນີ້ ເດີນທາງປອດໄພເດີ. ໂອ້ ໄປຊື້ນີ້ຕິ. ພີ່ນ້ອງເອີຍ ຄົນຮູ້ຈັກກັນເນາະ FC. ເອົາ ຈັ່ງຊັ້ນພີ່ນ້ອງເນາະ ວ່າກັນໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.